ນ້ອງເອີຍ. ໂອ້ ທັງເສົາດິນເສົາໄມ້ ມີເສົາດິນເສົາໄມ້ ທັງເສົາດິນເສົາໄມ້ເນາະ. ສະບາຍດີ ສະບາຍດີເດີສາວເທືອງ. ເສົາໄມ້ເພິ່ນກໍແກ່ມາຮຽບຮ້ອຍແລ້ວ. ອໍ ໂຕ ຄັກໆ ໂອ້ ເສົາດິນ ບລັອກກໍ ໂອ້ ບລັອກກໍມີແຫຼະ. ໂດຍ ໂອ້ ບລັອກນີ້ເພິ່ນເອົາມາກໍ່ຫຍັງນະສາວເທືອງ? ກໍ່ຫ້ອງນ້ຳ. ກໍ່ຫ້ອງນ້ຳບໍ່? ແບບຕົວນັ້ນບໍ່? ຄ້າງໄວ້ກ່ອນເດ້ ຢ້ານມັນເນົ່າ. ໂອ້ ມີຍຸງເດ້ເນາະ. ເອົາຄົນເດີທີ່ເມຍເບິ່ງຄລິບນີ້ໄດ້. ເຫັນບໍ່? ເຮີ້ຍ. ສຳເລັດ ພີ່ນ້ອງເອີຍ ເຮືອນຊານບ້ານຊ່ອງ ບ້ານນ້ອງໂອເນາະ. ໂທ້ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ຊ່ອງບ່າວແສນ Channel ພີ່ນ້ອງເອີຍ. ຢູ່ໜ້າບ້ານເຮືອນຊານນ້ອງໂອ ພີ່ນ້ອງເອີຍ. ໂທ້ ດຽວ ສະບາຍດີເດີ ສະບາຍດີພີ່ນ້ອງເອີຍ. ເຂົ້າໂຮງຮຽນບໍ່? ເຂົ້າໂຮງຮຽນກ່ອນ ຫ້ອງນ້ຳນ້ອງໂອກ່ອນເດີ. ອໍ ຄັກກະດີພີ່ນ້ອງເອີຍເນາະ. ກໍອອກມາແລ້ວ ທາງນີ້ກະພີ່ນ້ອງເອີຍ ທາງງາມ ຍັງແຕ່ໂບກອັນນີ້ເນາະ. ອໍ ທາງນີ້ກໍ່ເຕັມເລີຍບໍ່ເນາະ ນຶກວ່າກໍ່ເຕັມເລີຍ. ຫ້ອງນ້ຳຫ້ອງໃນເພິ່ນພີ່ນ້ອງເອີຍ. ໂອ້ ຍັງເຫຼືອແຕ່ຕັ້ງຫົວສະໂຄກເນາະ ແລ້ວກະກັບອັນໂບກພີ່ນ້ອງເອີຍ. ອໍ ໂຕ ອຸ້ຍ ກ່ອນຢ່າງພີ່ນ້ອງເອີຍ ປິດປະຕູໄວ້ ງາມເນາະ. ເຮືອນນ້ອງໂອນີ້ພີ່ນ້ອງເອີຍ ງາມ ຖືວ່າຊ່າງເພິ່ນໄດ້ເຮັດຮຽນຄັກເນາະ. ນີ້ກໍອອກມາເທິງແລ້ວກະມີຫ້ອງນ້ຳຫ້ອງນ້ຳຄົບເບິດເລີຍບາດນີ້. ບໍ່ໄດ້ເປັນ 12 ຈາກເກົ້າກໍເປັນ 12 ບາດນີ້ ເພາະວ່າກໍອອກມາອີກເດ້. ເກົ້າ 10 11 12 ບາດນີ້ ນີ້ເປັນ 12 ເສົາ. ຖືວ່າໄດ້ຄັກພີ່ນ້ອງເອີຍເນາະ ເຮືອນຊານເພິ່ນກໍໄດ້ ແຂວນສະອາດສະອ້ານແລ້ວບາດນີ້. ແລ້ວຄັກແລ້ວ ເຮືອນຊານບ້ານຊ່ອງນ້ອງໂອ. ໄປ ດຽວເຮົາຊິໄປເຮືອນນ້ອງແຕແລ້ວບາດນີ້. ມີຫຍັງມື້ນີ້ພີ່ນ້ອງເອີຍເນາະ ນ້ຳໃນເພິ່ນກໍໃຊ້ໄດ້ປົກກະຕິຄືເກົ່າເນາະ. ນ້ຳບ້ານເຮືອນນ້ອງໂອ. ແລ້ວຄັກແລ້ວພີ່ນ້ອງເອີຍ ເຮືອນສາວເທືອງກໍມີຊົງມີເສົາເລີຍເນາະ. ໂຕເສົາກໍເພິ່ນເອົາມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ທັງເສົາດິນເສົາໄມ້ ມີເສົາດິນເສົາໄມ້ ທັງເສົາດິນເສົາໄມ້ເນາະ. ສະບາຍດີ ສະບາຍດີເດີສາວເທືອງ. ເສົາໄມ້ເພິ່ນກໍແກ່ມາຮຽບຮ້ອຍແລ້ວ. ອໍ ໂຕ ຄັກໆ ໂອ້ ເສົາດິນ ບລັອກກໍ ໂອ້ ບລັອກກໍມີແຫຼະ. ໂດຍ ໂອ້ ບລັອກນີ້ເພິ່ນເອົາມາກໍ່ຫຍັງນະສາວເທືອງ? ກໍ່ຫ້ອງນ້ຳ. ກໍ່ຫ້ອງນ້ຳບໍ່? ແບບຕົວນັ້ນບໍ່? ໂອ້ ແລ້ວກໍເພິ່ນຊິສະຫຼອຍສັ່ງເຄື່ອງມາ. ໂດຍ ສະຫຼອຍສັ່ງເຄື່ອງມາເລີຍ. ຊ່າງເພິ່ນບໍ່ວ່າງບໍ່ ຫຼືວ່າໃດໆ? ຊ່າງເພິ່ນຄາດຳນາ. ໂອ້ ເລີຍເພິ່ນ ກະບໍ່ຕິແລ້ວ ຊ່ວງນີ້ກະມັນຄືເວົ້າແຫຼະເນາະ ຄົນດຳນາ. ປົກກະຕິກະເຈົ້າບໍ່ໄດ້ຢູ່ເຮືອນບໍ່ມື້ນີ້? ຄືມີງານ ມີງານສົບສອງງານ ແລ້ວກະຂຶ້ນເຮືອນ ຂຶ້ນເຮືອນ ກໍເລີຍແບບວ່າ ປົກກະຕິນີ້ກໍໄປດຳນາຮັບຈ້າງບໍ່? ດຳນາຮັບຈ້າງ. ໄປດຳນາຮັບຈ້າງຢູ່ແຖວໃດ? ຢູ່ແຖວບ້ານນີ້ນະ. ແຖວບ້ານບໍ່? ແມ່ນ ບ້ານນອກ. ວັນໜຶ່ງເທົ່າໃດ? ບາງບ່ອນກໍ 170,000 ບາງບ່ອນກໍ 150,000. ອີງຕາມບ່ອນເນາະ ເປັນວັນ. ເພິ່ນບໍ່ໄດ້ຈ້າງເປັນມັດບໍ່? ຖ້າວ່າມັດກ້າກໍມັດໜຶ່ງ 2,000. ອໍ ບາງບ່ອນກໍມັດ 1,500. ແຕ່ວ່າເຮົາລຳມັດໜຶ່ງ ເບິດມັດໜຶ່ງລະ 2,000 ລົກກໍ 2,000. ແມ່ນ. ລວມແລ້ວທັງລົກທັງລຳມັດໜຶ່ງ 4,000. ແມ່ນ. ເອົາ ດີໃຈນຳເດີສາວເທືອງເດີ. ໂດຍ. ໃກ້ຊິໄດ້ເຮືອນ ໃກ້ຊິໄດ້ເຮືອນໄດ້ຊານແລ້ວພີ່ນ້ອງ ດີໃຈນຳເພິ່ນ. ຕິດຕາມເບິ່ງນຳກັນເລື້ອຍໆເນາະ. ໃຊ້ເວລາແດ່ແຫຼະພີ່ນ້ອງ ເພາະວ່າຊ່ວງນີ້ກໍມັນເປັນຊ່ວງລຳໄຮ່ລຳນາເດ້. ແມ່ນໆ ບໍ່ຕິຊ່າງເພິ່ນແຫຼະພີ່ນ້ອງ ເພິ່ນກໍເຄຍວຽກເຄຍງານຕົວນັ້ນຊະກ່ອນແຫຼະເນາະ. ບໍ່ເຮັດບໍ່ໄດ້ເດ້ຕົວນັ້ນເນາະ ມີເຂົ້າກິນໄດ້ເນາະ. ເພາະວ່າຊ່ວງນີ້ເຂົ້າມັນກໍແພງ ຊື້ກໍບໍ່ໄຫວ. ແມ່ນໆໆ ທຳໄຮ່ທຳນາ. ເອົາ ບໍ່ເປັນຫຍັງເນາະ. ໂດຍ ຖ້າເພິ່ນໄດ້ວຽກໄດ້ງານພຸ້ນແຫຼະພີ່ນ້ອງເອີຍ. ໄປໆ ດຽວໄປຫານ້ອງແຕກ່ອນເດີ. ໂຕ ແມ່ນໆໆ ບອກວ່າໂຕ ລົດນ້ອຍແລ້ວບໍ່ເຮີ້ຍນີ້ ແນ່ລົດນ້ອຍແລ້ວນະ. ໂອ້ ລະວັງມັນລົ້ມທາງຕາເດີ ໄມ້ເດີ ລະວັງເດີ. ໄມ້ແບບນີ້ເດີ ເວລາເຈົ້າຊຸກໄປເດີ ຢ່າມັນແທງຕາໄດ້ເດີ. ລະວັງເດີ ລົດກະແບບນີ້ເນາະ. ຍູ້ໄປລົດລົ້ມທຶບ ໂອ້ຍ ຢ້ານເດ້ ລະວັງເດີ ຫຳເດີ. ພີ່ນ້ອງເອີຍ ພີ່ນ້ອງເອີຍ ເພິ່ນກິນເຂົ້າບໍ່ ໝານ້ອຍຕົວນັ້ນ? ລອຍແລ້ວ ພີ່ນ້ອງເອີຍ ເຮືອນ ນີ້ຕູ້ກັບເຂົ້າເພິ່ນກໍງາມເລີຍນີ້ເນາະ. ປະຕູເຂົ້າບ້ານນ້ອງແຕ ພີ່ນ້ອງເອີຍ ໃນຕູ້ກັບເຂົ້າງາມເລີຍມື້ນີ້ ພໍດີເລີຍເນາະ ຕັ້ງໄວ້. ມັນມີຕົວສູງຕົວຕ່ຳ ພີ່ນ້ອງເອີຍເນາະ ນີ້ລຸ້ນຕ່ຳກໍພໍດີຍໍເຂົ້າມາກັບສະຖານທີ່ເຮືອນເລີຍ. ກ້ວຍງາມ ກ້ວຍເນາະ ເນາະ. ໂອ້ ຍາມຝົນຊິມັນຍັງໄວແລ້ວ ປູກຂຶ້ນເນາະ. ຍັງບາດນີ້ໜຶ້ງເຂົ້າບາດນີ້. ເພາະວ່າເພິ່ນຊິຕົ້ມມັນອັນນັ້ນເດ້ ຕົ້ມຫຍັງນະ ມາເດ້ ເລືອດເດ້. ໂອ້ ເພາະວ່າມັນເປັນກ້ອນເລີຍ ກໍເລີຍວ່າຊິ ແມ່ຕູ້ແກ້ວລາວໄປຫາຮັບຈ້າງບໍ່? ແມ່ຕູ້ແກ້ວລາວບໍ່ໄດ້ຢູ່ເຮືອນ 4-5 ມື້ເລີຍ. ເອົ້າ ລາວໄປຫາຮັບຈ້າງດຳນາຈ້ະ ລາວໄປນອນດຳນາບ້ານນ້ອຍ. ອໍ ຄືວ່າແລ້ວແນວມັນກໍແລ້ວບໍ່ໄດ້ເດ້ເນາະ. ແມ່ນ ລາວກໍໄປຫາເງິນຫາຄຳໃຊ້ຈ່າຍລາວເອງແຫຼະ. ບໍ່ຕິວ່າກັນແຫຼະ ເປັນຕົວນີ້ພີ່ນ້ອງເອີຍເນາະ. ເຮົາຢູ່ເຮືອນເຮົາກໍບໍ່ໄດ້ເຮັດຫຍັງເດ້. ແມ່ນແລ້ວ. ໃຫ້ບໍ່ຈິດໄປທາງໃດລະ? ເພິ່ນໄປວຽກເພິ່ນ ວຽກເບົາເພິ່ນ. ຂ້ອຍກໍໄປວຽກເບົາກ່ອນ ຂ້ອຍກໍ ນັ້ນລະກໍເປັນ. ເອົ້າ ລາວຄືບໍ່ໄປປ່ຽນເອົາຊະ? ຊິໄດ້ຄລິບໜຶ່ງເຊີຍ. ຄັນກຸ້ມເດ້. ຊິຕົ້ມໄປບໍ່ບາດນີ້? ຕົ້ມໄປຈັ່ງໄປບໍ່? ຕົ້ມໄປຈັ່ງໄປ. ຄ້າງໄວ້ກ່ອນເດ້ ຢ້ານມັນເນົ່າ. ໂອ້ ມີຍຸງເດ້ເນາະ ຍາມນີ້. ຍຸງໃນຄ່ຳຈັກໜ້ອຍນີ້ແຮງກະເຕັກ ໃຫຍ່. ຍຸງກິນຫູຂ້ອຍ ກ້ອນຫູຢູ່. ຍຸງກິນຫູບໍ່? ຍຸງກິນຫູ. ລົມພັດວິວໆ ມັນໄດ້ຄົບ ກໍເລີຍໄດ້ກາງມຸ້ງໃຫ້ນອນຢູ່ຕຽງ. ນອນຍາມນີ້ຕ້ອງນອນກາງມຸ້ງເດ້. ແມ່ນ ຢູ່ທີ່ນອນບໍ່ ຍຸງມັນຫຼາຍຊຸມື້ນີ້. ບໍ່ຈິດເສຍໃຈບໍ່ໄດ້ນອນ. ເປັນຈັ່ງໃດ? ມັນຮ້ອນ. ຖ້ານອນຍາມໜາວ ເອົາໄວ້ນອນຍາມໜາວ. ກ້າແກະເອົາຊິມາ ເອົາໃຫ້ເພິ່ນແກະຫາ ເອົາກໍເພິ່ນຊິມາ ເພິ່ນເອົາແຜງໂພດ ເອົາສອງຊັ້ນ. ແມ່ແກ້ຫຍັງນະ? ປະຕູຕົວນີ້ລັອກບໍ່ໄດ້ ປະຕູຕົວນັ້ນໄຂ ໄຂກໍບໍ່ໄດ້ ລັອກກໍບໍ່ໄດ້ນະ. ບໍ່ຫຍັງດອກ ເຮົາແຄ່ຫຍັບໃໝ່ຊື່ ຫຍັບ ຢ້ຽມກໍລັອກບໍ່ໄດ້ ຫຍັບອັນນັ້ນນະ ມັນຍ້ອນເປັນທຳມະດາ. ສັງກະສີກໍເພີ້ ອັນນີ້ກໍຊິຂູອອກເບິດແຫຼະ. ມັນເປັນປົກກະຕິໄດ໋ອັນນີ້ນະ ເຮົາຕ້ອງເອົາອັນນັ້ນ ມັນຫຼຸດອອກໄດ໋ ບໍ່ແມ່ນວ່າມັນເພິ່ງງອບເພິ່ງງາບ ມັນຫຼຸດອອກເລີຍ ນັອດມັນນະ. ເຮົາຫາແນວຫັນເນາະ ຫາແນວຫັນ. ແມ່ນ ບໍ່ມີ ເປັນຫຍັງດອກ ກໍໃສ່ກະແຈເດ້ ມັນບໍ່ແມ່ນຄືແບບວ່າຕັດວິດເຮົານະ ເປັນແບບແຈ. ໂອ້ ຕົ້ມໝໍ້ຂ້ອຍກຸ້ມແລ້ວນ້ອງແຕ ພີ່ນ້ອງເອີຍ. ໃສ່ສົ້ມນີ້ບໍ່? ຫຶ? ເຮົາບໍ່ເຄີຍຕົ້ມຈັກເທື່ອຈັກເທື່ອ. ຈັ່ງວ່າເດ້ ເຮົາກໍ ບໍ່ ບໍ່ຈິດເຄີຍກິນ. ໃສ່ສົ້ມຢູ່ບໍ່ ຕົ້ມກ່ອນເລືອດ? ຢ່າຖາມພີ່ເລີຍ. ໃສ່ແຕ່ເກືອ ໃສ່ໂລດແຫຼະ ຊິເປັນຫຍັງ? ພໍດີນະ ບໍ່ໃສ່ຕິ ຕົ້ມມັນນີ້ ໃສ່ເກືອ ໃສ່ເກືອເນາະ. ເຮົາບໍ່ເຄີຍເຫັນໃຜໃສ່ນະ ຕົ້ມໃສ່ສົ້ມໃສ່ແຈ່ວ. ບໍ່ຮູ້ເນາະ ບໍ່ເຄີຍຕົ້ມເລີຍ. ເກືອແປ້ງນົວນະ ຢ່າ ນ້ອງແຕໄມ່ເຄີຍທຳ. ສຽມກໍເສຍບໍ່? ມີແຕ່ແນວເສຍ ດີ ທີ່ຢູ່ໃສ ໄດ້ລືມໝ່ອງໄວ້ຈ້າ ລືມໝ່ອງໄວ້ ເສຍຫຍ້າມື້ນັ້ນນະ ນີ້ໆໆ ລືມໝ່ອງໄວ້ເນາະ. ໄປຫາຢູ່ພຸ້ນກໍບໍ່ມີ ຫາຢູ່ໃສກໍບໍ່ມີ ຫາຢູ່ທົ່ວເບິດ. FC ຂຽນມາໃສ່ຂ້ອຍວ່າ ອັນ ອີຫຍັງກໍວ່າ ກໍອ່ານເບິ່ງຄອມເມັນໄດ້ພີ່ນ້ອງເອີຍເນາະ ອັນຕອນທີ່ເຮົາພາກັນກິນເຂົ້ານະ. ຈັ່ງໃດວ່າແຊນ ເຫັນບໍ່ ບ່າວແຊນຄືບໍ່ມີນ້ຳໃຈໄປຂຶ້ນເຮືອນບ້ານນ້ອງໂອ ຄືນ້ອງໂອຄືບໍ່ເປັນຄົນແບບນີ້ ບໍ່ສົມຄວນເຮົາຊອບ. ມາຢູ່ພີ່ນ້ອງເອີຍເນາະ ກໍຖ່າຍນ້ອງແຕກ່ອນ ຈັ່ງຂຶ້ນກໍໄດ້. ໃຈເຢັນເນາະ ຍັງບໍ່ທັນໄດ້ໄປກໍໄດ້ ກໍມານັ່ງຢູ່ເຮືອນນ້ອງແຕກ່ອນກັນເນາະ ເຂົ້າກັນກ່ອນເລີຍ ເຈົ້າມາແຫຼະ ເຈົ້າຂອງເຮືອນອອກນອກ ເອີ ຕ້ອງເຂົ້າໃຈນຳກັນ ກໍເລີຍມາຫາ ເຮົາເວົ້າໃສ່ກັນ ອັນນີ້ຕອບໄດ້ບໍ່ແມ່ນ ບໍ່ແມ່ນວ່າອັນຖືສາຄອມເມັນດອກ ຕອບໃຫ້ເພິ່ນຮູ້ເຂົ້າໃຈຊື່ ມັນບໍ່ມີຫຍັງດອກພີ່ນ້ອງ ບໍ່ໄດ້ໃຫ້ອະທິບາຍໃຫ້ເພິ່ນເຂົ້າໃຈຊື່ດອກ. ຈັ່ງວ່າເປັນຫຍັງຄືບໍ່ເອົາມາອອກອະທິບາຍ. ແດງສົມຊື່ເນາະ ແດງສົມຊື່. ບໍ່ໄດ້ໃສ່ຖົງຢາງ ມັນຊິບໍ່ປູມບໍ່ເນາະ? ບໍ່ ບໍ່ໄດ້ໃສ່ຖົງຢາງ. ບໍ່ ມັນເປັນກ້ອນ. ມັນກໍອີ່ມນ້ຳຢູ່ເນາະ. ມັນເນາະບັດ ມັນຊິບໍ່ມີແນວຂ້ອມບໍ່ນີ້ເນາະ? ມັນຄືລົດແທ້ນີ້ເນາະ ມັນຖ່ານໄໝ້ໄປໄໝ້ໄປລົດ ນອນຕະແຄງເປັນແຍງຢູ່ແຮງເດີ. ໃສ່ຫຼາຍແຕ່ຖ່ານນະ ມັນແຮງຊິເບິດລະ. ອັນນີ້ກະ ເບິດກະທຳງານ ເອີ ນ້ອງບອຍໃຫ້ ຢ້ານນ້ອງມຸກ ຖຽງເມຍບໍ່ຄືຖຽງນາ. ເອີ ຢ້ານວ່າຊິຖືກວ່າໄດ້ຕິ ວ່າຊິຖືກ. ຖຽງນາກໍບໍ່ຄືຖຽງຜົວ. ເອີ ເຈົ້າ ເອົາຊະ ແລ້ວແຕ່ເຈົ້າເດີ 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 ສະບາຍດີ. ເອີ ໂອ້ ຂີ້ກະຕົກບໍ່ໄດ້ບໍ່ນ້ອງ ບັດນີ້ຄືໄດ້ອັນເອົານີ້ມາ ພໍດີ 2 ເດືອນ. ຮະ? ພໍດີຊິຂວບ 2 ເດືອນເຈົ້າ. ໂອ້ຍ ຕັ້ງແຕ່ເຈົ້າມາມື້ນັ້ນພຸ້ນ ຕັ້ງແຕ່ນັ້ນມາພຸ້ນເນາະ ຕັ້ງແຕ່ເຈົ້າມາຕອນນັ້ນເດ້. ເອີ ນີ້ໝາກນ້ຳນີ້ເຮົາສຽບຕິດຈະໄດ້. ເດ້ ລາວຖືຈົກມາບໍ່ແຮງເດ້ ລາວຖືຈົກມາບໍ່ແຮງເດ້ນະ ລາວຖືຈົກມາແລ້ວນະ ລາວຊິປູກເດ້. ອັນນີ້ກໍລາວບໍ່ທັນເຮັດເວົ້າກ່ອນເລີຍ ນີ້ກໍໄດ້ ແນະນຳບໍ່? ແນະນຳບໍ່? ເອີ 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 ໂຕນີ້ບໍ່ມີໜາມບໍ່ໂຕນີ້ເນາະ? ບໍ່ມີໜາມບໍ່ໂຕນີ້? ບໍ່ມີໂຕນີ້ເນາະ. 3 ປີແລ້ວຍັງໄດ້ກິນ ນັ້ນນີ້. ແມ່ນບໍ່? ເອີ ຊິເຫິງແທ້. ເຫິງກໍຍັງໃຫ້ຄົນເຮົາປູກຢູ່ດອກ. 3 ປີ ຫຼືວ່າປີໜຶ່ງ ບັກນັດອັນນີ້ນະ ບັກນັດບໍ່ມີອັນວ່າ ບໍ່ມີໜາມພີ່ນ້ອງເອີຍ. ໂທ້ ເລີ່ມແລ້ວເຮືອນນ້ອງແຕກະ. ຮະ? ສ່ຽງໂຊກ ສ່ຽງໂຊກເບິ່ງບໍ່? ເອີ ເອົ້າ ໃຄກວ່າເຮົາ ໃຄກວ່າເຮົາບໍ່ປູກເນາະ. ແມ່ນ. ປູກລອງເບິ່ງ ກິນມັນໄວ້ແລ້ວລະ. ໃຄກວ່າເຮົາ ໂອ້ ກໍເປັນດອກແຫຼະ. ເອີ ໝາກໂມເຮົາຊື້ມາກິນເອົາ ປະໃນມັນຖິ້ມໃນມັນໄປບໍ່? ເອົາປູໃສ່ເດ້. ເອີ ເຮົາເຄຍໃນມັນອອກຊິໄດ້. ໄດ້ກິນໝາກໃສ່ບາດນີ້. ແມ່ນຫຍັງນະ ຄືບວບບໍ່ຢູ່ໜ້າບ້ານນະ? ແມ່ນ ບໍ່ເຊັດຫາງມັນ. ໄປໆ ມັນມີຫຍັງຂ້ອມບໍ່ໝໍ້ນະ? ອັດປະຕູໄວ້ບໍ່? ມັນຊິບໍ່ໄໝ້ໝໍ້ບໍ່? ເປັນຫຍັງດອກເນາະ. ເອີ ອັດໄວ້ເດີ. ພໍມີລົດເຈົ້າບໍ່? ເອົາອີກບໍ່? ລົດເຂົ້າໃນບໍ່? ໄປບໍ່ໂດ ໄປ. ເອົາ ຢ້ານອັນມີແນວເຂົ້າມາເດ້. ໂດ ໄປ ໄປບໍ່? ເອົາອັນຈັບໃຫ້ຂ້ອຍແດ່ ຂ້ອຍຊິຖອຍລົດເຂົ້າມາອີກໜ້ອຍໜຶ່ງກ່ອນ ຫຼືວ່າຂ້ອຍເຂົ້າໄວ້ໃນພີ້. ຮະ? ໄກດີບໍ່ຊະ? ທາງມັນໄປໄດ້ຢູ່ບໍ່ລະ? ໄປຄົນລະບາດ. ພໍດີຍາກເນາະ. ວ່າຊິໄດ້ເລືອດຫຼາຍບໍ່? ເອົາມາຕົ້ມຄືບໍ່ໃຊ່? ຮະ? ເອົາມາຕົ້ມບໍ່ຍັງ? ເວົ້າຫຍອກກັນຊື່ໆດອກພີ່ນ້ອງເອີຍ. ເດີ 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 ດີເດີ. ພໍບໍ່? ປຶບ ໄປ ຄືຈະຄືໄປຫາເຫັດປວກໃຊ່ບໍ່ນ້ອງແຕ? ຮະ? ຢາກຄືໄປຫາເຫັດປົງເຫັດປວກໃຊ່ບໍ່? ເນາະ ໄປປຸງໄປປ່ານີ້ຕິ. ໄປ ໄປພໍ້ອີ່ຫຼີຫັ້ນໂທ້. ໂອ້ ຖືວ່າ ຫ້ວຍ ມ່ວນ ຄົນດວງດີໄປ ຫາຂີ້ກໍເຫັດ. ແມ່ນແລ້ວເນາະ. ຫາເຫັດພໍ້ຂີ້ ແມ່ນມັນໄດ໋ ຄົນດວງດີ ຄົນດວງດີເນາະ. ຢ່າມາຂໍ ໄປຫາເຫັດກ່ອນ ໄປຫາເຫັດປວກກ່ອນ. ໄປເຮັດປວກ ຄືຢູ່ບໍ່ຕິ ມັນຄືໜ້າໃຫຍ່ແທ້ນ້ອງແຕ່ ເນາະ. ບໍ່ວ່າໃຫຍ່ ໃຫຍ່ຄືດຽວເດ້ນີ້. ມັນບໍ່ໃຫຍ່ດອກ. ເອີ ຂົນມັນເລີ່ມແດງແລ້ວເດ້. ສ່ຳນີ້ລະມານະ. ວ່າແລ້ວ. ເອີ ເອົາໄປ ເອົາໄປຈີ້ມເອົາ. ເອີ ໄປເອົາໝາກຂໍໝາກໃຫຍ່ບໍ່ ຫຼືວ່າໝາກນ້ອຍ? ໝາກນ້ອຍນີ້ແຫຼະ. ບໍ່ວ່າ ຮະ ແລ້ວຢາກກິນໂຕນ້ອຍໂຕໃຫຍ່. ອັນໃດມີໃຫ້ເລືອກອີກບໍ່ນະ? ມີໃຫ້ເລືອກ. ວ້າ ຕ້ອງເວົ້າໄດ້ກັນເນາະ ມີໃຫ້ເລືອກໄປຊິ ມັນກໍເອົາທັງນ້ອຍທັງໃຫຍ່ ຕ້ອງເອົາອັນໃດໜຶ່ງບໍ່? ບໍ່ ໃຫ້ອັນ ໃຫຍ່ອັນຢາກລຳບາກແດ່ນະ. ມັນເປັນແນວໃດ ມັນສູງບໍ່? ມັນບໍ່ສູງ ມົດແດງຫຼາຍ. ໂອ້ ຢ່າຍອມເລີຍຊະ ຂ້ອຍຍັງຢ້ານໄດ້ມົດແດງ. ຮະ ມາ ມາ ມາ. ປ້າ ເຈົ້າຍຸງຫຼາຍຈັກບໍ່ເນາະ? ມີຫຍັງບໍ່ນະ? ກະແຕ່ຫູມັນແດງມາຢູ່ດອກມື້ນີ້ເນາະ. ໄປເອົາໝາກໃຫຍ່ບໍ່? ໃສ ໄປໄດ້ ແລ້ວແຕ່ເຈົ້າໄດ້ ພາໄປທາງໃດກໍໄປ ໄປ. ແລ້ວມັນຈັ່ງແປນ ຊິໄປຢືນໂຫກ ມົດແດງຫຼາຍຄືຫຍັງ. ເຫັນຫຼາຍບໍ່? ເອົາປາໄດ້ມື້ນີ້. ສົງໄສບ່ວງນີ້ຊິໄດ້ເອົາຫູເຫັດໃສ່ເລີຍນະ. ເອົາເຫັດປອມໃສ່ບໍ່? ແມ່ນ. ຕັ້ງແຕ່ອັນວ່າອັນນັ້ນເພິ່ນບໍ່ໄດ້ມາຫາເຈົ້າບໍ່? ເອື້ອຍ ອັນແມ່ຫຍັງຫາ ແມ່ອັນເຈົ້າພາໄປມື້ນັ້ນ ມື້ນັ້ນຂ້ອຍຊື້ເຂົ້າໄປໃຫ້ ມື້ນັ້ນຊື້ເຂົ້າໄປໃຫ້ລາວຢູ່. ເຂົາມາລາວບອກວ່າຢາກຂາຍເຮືອນຢູ່ພຸ້ນ ມາເຮັດຢູ່ພີ້ລາວວ່າ. ເອົ້າ ແບບວ່າງ່າຍ ມັນບໍ່ມີທາງອອກຫັ້ນນະເຮືອນ. ເອີ ເຂົາບໍ່ຂາຍໃຫ້ບໍ່ ຈະອັນທາງອອກບ້ານດາວນະ? ຂາຍອອກຄືລາວເວົ້າແຫຼະ. ເທົ່າໃດວ່າ ລ້ານໜຶ່ງ ສ່ຳນີ້ບໍ່? ໜ້ອຍດຽວ. ອັນນີ້ໝາກຍັງກິນໄດ້ບໍ່ນີ້ເນາະ? ຮະ ໝາກເປັນບໍ່? ຄືຢູ່ໃດ. ຮະ ຄືຢູ່ເນາະ. ແຕ່ວ່າມັນບໍ່ແມ່ນໝາກເປັນເດ້. ເອີ ແຕ່ວ່າບໍ່ແມ່ນ. ເບື່ອເດ້. ລອງຊີມເບິ່ງ. ກິນໄດ້ບໍ່ຊະ? ບໍ່ໄດ້ ບໍ່ໄດ້. ຮະ ບໍ່ໄດ້ ບໍ່ແມ່ນແລ້ວເນາະ. ໄປຫາຂອງຈາກທຳມະຊາດເນາະ. ໃຜເຄີຍກິນບົກ? ຮະ ຍັງນະ. ຮອດຕົ້ນໝາກຄໍ້ວ່າຊັ້ນ ກໍຊິຈົບຄລິບກ່ອນໄດ້ພີ່ນ້ອງເນາະ. ໃຫ້ນ້ອງແຕຂຶ້ນເອົາໝາກຄໍ້ ຊິຮ້າຍເອົາແທ້ໄດ້ຕິ. ບໍ່ຄົນມອງຈັກອີກບໍ່? ຈັກແລ້ວ ໄທຈະເກົ່າແລ້ວ. ບໍ່ໝ່ອງບໍ່? ບ້ານດົງບັກງແງວ ບັດມີໝາກຄໍ້ຕິ. ບໍ່ມີໝາກງແງວເນາະ. ເອີ ໃຫ້ໝາກງແງວນະ ຕັ້ງແຕ່ໝາກງແງວນະ. ລອງອັນນີ້ກິນໄດ້ບໍ່ວະ? ລອງນີ້ກິນໄດ້ບໍ່ເນາະ? ຕ້ອງນ້ຳບໍ່? ເຫັດປວກບໍ່? ເຫັດລະງູກບໍ່ອອກຊ່ວງນີ້ເນາະ. ບໍ່ ມື້ນີ້ພາບ່າວແສນມາອອກກຳລັງກາຍ. ອອກກຳລັງກາຍບໍ່? ລົດຫຸ່ນ. ມັນມີທາງບໍ່ເນາະ? ເອີ ມີທາງເນາະ. ເອີ ມາເນາະ ລະວັງຫຼົງທາງເດີ. ຫຼົງທາງເມືອແບບເມືອບໍ່ໄດ້ເດີ. ຫຼົງທາງມັນຊິເມືອບໍ່ໄດ້ແຫຼະ. ນີ້ບໍ່ ນ້ອງແຕ? ອໍ ເປັນເຕີດໄດ້ລະເນາະ. ຕັ້ງຂາຍດີອີ່ຫຼີ. ນີ້ກໍມີຢູ່ນະ. ມີຢູ່ເອີຍ ເປັນພົວ ເປັນພົວຢູ່ນະ. ມື້ອື່ນເດີ ວ່າແທນ. ຮະ? ມື້ອື່ນພໍ່ນາເຂົາຊິໄປຕ້ອນເຈົ້າມື້ອື່ນເດີ. ເອີ ກໍເອົາມາ ເອົາບໍ່ແຮງເລີຍ ມື້ນີ້ກໍມື້ໃໝ່ກ່ອນກວ່າ. ເອົາແຫຼະມື້ນີ້ ນາຜູ້ໃດ ຢູ່ນາຂ້ອຍແລ້ວ ຊິເອົາມື້ຕ້ອນນີ້ກໍໄດ້. ເດີນໄດ້ ຂ້ອຍແກ້ວໄວ້ຖ້າເຂົາເດີ. ເສັດບາດນີ້. ຂີ່ຢູ່ ຂີ່ຢູ່. ເຄື່ອງເຂົາດອນນີ້ແລ້ວເລີຍ. ພໍເຮັດໄດ້ຈັກເນາະ. ພໍເຮັດໄດ້ຈັກ. ຍ່າງຕາມພຸ້ນຕ່ອຍໆ. ໂອ້ ເຮີ້ຍ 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 ແລ່ນເດີ. ໂອ້ ແລ່ນລົງໄປນີ້ນະ ແລ່ນເດີ. ໄມ້ອັນນີ້ນະ. ອັນນີ້ກໍຕົ້ນເປັນແຕ່ວ່າ ວ່າຕົ້ນໃຫຍ່ ໂອ້ ເຂົາວ່າມັນກິນເປັນນະ ເບິດເດີເຂົາວ່າ ເນາະ ແນວກິນບໍ່ເປັນອັນນີ້ນະ. ເປັນເດືອດ ໂອ້ ມັນໜາມເລີຍ ທີ່ໄດ້ໜາມ ໂອ້ ມັນກິນໜາມເລີຍ. ເຂົ້າມາໃນປ່າໃນດົງໄດ້ ມື້ນີ້ເລື່ອງແຕ່ພາເຂົ້າປ່າເລີຍພີ່ນ້ອງເອີຍເນາະ. ແປງໄດ້ ມີແຕ່ອອກນີ້ກໍເມືອແລ້ວເຮົາ ຊິໄປໃສຕໍ່? ໂອ້ຍ ວ່າຈິດນີ້ເນາະ. ເອົາເພິ່ນເຈີທີ່ເມຍເບິ່ງຄລິບນີ້ໄດ້ ເຫັນບໍ່? ເຮີ້ຍ ຕຶງ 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 ເຮີ້ຍ ຄືຫັນຂ້າງເຊັ່ນນະ. ເອົາມາຕອນໃດອີກ? ຄືເຮົາໄດ້ມັນຍ່າງມືເຮົາມາ ຄືກັນກັບຜູ້ລ້ຽງເລີຍແມ່ນບໍ່? ໂອ້ຍເນາະ ເຮີ້ຍ ຈັກໜ້ອຍກໍຢືນຕົງແຫຼະ ເຮົາເອົາມັນອອກກໍຢືນຕົງແຫຼະ ເຮົາຍ່າງຊື່ບໍ່ໄດ້ບໍ່ນ້ອງເຕ? ອັນນີ້ທາງໄປໃສອັນນີ້? ຮະ? ສວນບໍ່ໃຫ້ບໍ່? ລອງຍ່າງເບິ່ງວ່າ ລອງ ຮະ? ລອງເບິ່ງ ລອງເບິ່ງ ລອງເຮັດຕົງໆແຫະ. ມັນຊິເຈັບ ໂອ້ຍ ມັນຊິຝືນບໍ່ໄດ້ ມັນເຈັບເດ້. ບໍ່ ຕອນເຊົ້ານະ ຢາກຍ່າງໄດ້ຢູ່ ບໍ່? ມັນຂັດເນາະ. ເຫັດປວກຢູ່ໃສ? ບໍ່ມີ. ໂຕເຂົ້າມາໄດ້ເລິກເຕີບເລີຍ. ເມືອງລ່ອງແຈ້ງແຮງສະມ່ວນ. ແຕ່ວ່າອັນນີ້ບໍ່ຈັກບໍ່? ຍັງບໍ່ແລ້ວ ຕ້ອງບໍ່ຂໍ້ຄືກັນບໍ່ນີ້ນະ? ນີ້ ນີ້ບໍ່? ຮະ? ອັນຕົ້ນບໍ່ຂໍ້ແບບນີ້ຂ້ອຍກໍຍອມແລ້ວຂ້ອຍເນາະ. ຮະ? ບໍ່ ອັນນັ້ນບໍ່? ເຂົາເຈົ້າບໍ່ໄດ້ເອົາບໍ່? ນີ້ຄວາມດົກ. ໂອ້ ດີແລ້ວບໍ່ເສຍ ມັນເປັນຂໍ້ທຳມະຊາດເນາະ. ໂອ້ ມີແຕ່ມາເກາະແລ້ວ. ປາ ໂກໂຕນຢູ່ ວ່າຊິດີ ຈັດການ ບິນຂຶ້ນເລີຍ. ໂອ້ໂທຕິ ເມືອບໍ່? ເຮົາມາເອົາ ແຕ່ວ່າກົກໝາກນີ້ເຮົາກິນໄດ້ໝາກ ໄປວ່າຊິ ຈັກຢູ່ຕົວນີ້ເນາະ. ຄືມັນຈັກເນາະ ກົກນີ້ກໍກິນໄດ້ ກົກນີ້ ກົກເຕົ້າ ກົກອັນນີ້ກໍກິນໄດ້ ແຄ່ນັ້ນ ກົກເຕົ້ານີ້ຕ້ອງເອົາຂ້ຽວຮາກມັນ ຄູນບໍ່? ຕິດປາກ ເອົາ ພີ່ນ້ອງເນາະ ກະຕອນນີ້ຮອດຕົ້ນມະຂໍແລ້ວເດີພີ່ນ້ອງເດີເນາະ ຕິດຕາມເບິ່ງໃນຄລິບຕອນຕໍ່ໄປ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ສະບາຍດີ.